ເຂົາໃຫ້ຂັງ ເຂົາວ່າ ລາວບໍ່ສະບາຍແນວນີ້ ໃຫ້ຂັງ ໃຫ້ເຮັດ ໃຫ້ເຮັດຄືເຮັດຄອກ ເຮັດຄອກຂັງ. ໂດຍ ແລ້ວນ້ອງຂັງບໍ່ໄດ້ ເຮັດບໍ່ໄດ້ເນາະ ອີ່ຕົນ. ອີ່ຕົນ. ເຄີຍຊິຂັງແລ້ວລາວ ຕອນປີກາງໆນະ ເຄີຍຊິຂັງ ແຕ່ວ່າອີ່ຕົນລາວ. ບາງຄົນເຂົາກໍບອກ ເຈົ້າຂັງເຮັດຫຍັງ ລາວບໍ່ໄດ້ຕີຄົນ. ແຕ່ວ່າເພິ່ນບໍ່ໄດ້ຕີເນາະ. ບໍ່ໄດ້ຕີ. ເພິ່ນມີແຕ່ແບບເອົາຂອງເຂົາ ແລ້ວກະກິນແນວນັ້ນ. ມີແຕ່ເອົາຂອງຄົນອື່ນກິນ. ເອົານີ້ ເອົາ ເຈົ້າ. Okay, thank you, thank you. ໂອ້ thank you ກໍມາບັດນີ້ເນາະ. Yes. ໂອ້ ໂອ້ໂຫ ສຸດຍອດເລີຍ. ໂອເຄ. ເອົານີ້ ເອົາ. ໄປ ຂອບໃຈ. ຂອບໃຈຫຼາຍໆ. ໂດຍ ເຈົ້າ ຄັນເຈົ້າຢາກນະ ເຈົ້າຂໍນຳເພິ່ນເດີ ເຈົ້າບໍ່ຕ້ອງໄປລັກຂອງເພິ່ນເດີ. ໂອເຄ ໂອເຄ. ຂໍເອົາເດີ. Yeah. ໂອເຄ ໂອເຄ yeah. Yeah. ໂອ້ Thank you, thank you. ໂດຍ ໂອເຄ ໂອເຄ ໂດຍ ໂດຍ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງທ່ຽງໆເນາະ ພີ່ນ້ອງເອີຍ. ມື້ນີ້ທາງບ່າວໄລໄດ້ເຂົ້າມາທາງໝູ່ບ້ານອາດອນເນາະ ພີ່ນ້ອງເອີຍ. ຕິດໃນທາງໃຫຍ່ນີ້ແຫຼະເນາະ ພີ່ນ້ອງເອີຍ. ໝູ່ບ້ານອາດອນເນາະ ມາຫາທາງສາວເພັດເພິ່ນເນາະ. ທາງພໍ່ແມ່ພີ່ນ້ອງກໍຄືຊິໄດ້ເບິ່ງໄດ້ເຫັນໄດ້ຊົມແລ້ວລະເນາະ ທາງຄລິບທາງບ່າວລີເພິ່ນເນາະ ພີ່ນ້ອງເອີຍ. ທີ່ວ່າເພິ່ນຍ່າງມາແຕ່ເຮັດວຽກລົດຕາຍຫັ້ນແຫຼະເນາະ ພີ່ນ້ອງເອີຍ ຍ່າງມາ ແລ້ວກະມື້ນີ້ກະເຂົ້າມາຢ້ຽມມາຢາມຖາມຂ່າວເພິ່ນເບິ່ງກ່ອນເນາະ ພີ່ນ້ອງເອີຍ. ເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດເນາະ ພີ່ນ້ອງເອີຍ. ເຫັນທາງບ່າວລີບ່າວຕຽງເຂົ້າມາເນາະ ພີ່ນ້ອງເອີຍ. ກະໝູ່ບ້ານອາດອນ ໝູ່ບ້ານນ້ອງລາລາບໍ ທີ່ວ່າທາງບ່າວຊຽງເພິ່ນເຮັດເຮືອນໃຫ້ຢູ່ພຸ້ນແຫຼະ ພີ່ນ້ອງເອີຍ ສົນທາງພຸ້ນ. ແຕ່ສົນນີ້ມີເຮືອນຢູ່ປະມານຫຼັງສອງຫຼັງເນາະ ພີ່ນ້ອງ ຫຼັງນ້ອຍໆນີ້ແຫຼະ ນີ້ແຫຼະ ພີ່ນ້ອງເອີຍ. ບັນຍາກາດ ພີ່ນ້ອງເອີຍ ນີ້ ນີ້ເຮືອນຫຼັງນ້ອຍໆນີ້ ບໍ່ຮູ້ວ່າມີຄົນຢູ່ຫຼືບໍ່ນີ້ເນາະ ພີ່ນ້ອງເອີຍ. ກະປອກກະແປັກເນາະ ເຮືອນກະ ພີ່ນ້ອງເອີຍ. ອັນນີ້ແຫຼະເປັນເຮືອນຂອງທາງນ້ອງເພັດເພິ່ນເນາະ ພີ່ນ້ອງເອີຍ. ເຮືອນທາງນ້ອງເພັດເພິ່ນ. ເພິ່ນໃຊ້ໄຟໂຊລາເຊວບໍ່ ຫຼືໃຊ້ໄຟຫຍັງ ຄືວ່າມີໄຟຟ້າຕໍ່ມາຢູ່ເນາະ. ເອົາ ດຽວເຂົ້າໄປຖາມເລື່ອງລາວຂ່າວໆນຳກັນກັບນ້ອງເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເອີຍ. ໄປ ນີ້ເນາະ ພີ່ນ້ອງເອີຍ ສະພາບເຮືອນຊານເພິ່ນເນາະ. ອີຫຍັງໝ່ອງນີ້ ໂອ້ ໝ່ອງໜຶ້ງເຂົ້າໜຶ້ງນ້ຳເນາະ. ພີ່ນ້ອງເອີຍ ເກີບຕໍ່ມານີ້ເນາະ. ນີ້ພີ່ນ້ອງເອີຍ ເຮືອນຊານນ້ອງເພິ່ນເນາະ. ປ້າ ຂຸດແນວນີ້ນີ້ເນາະ. ເວລາຝົນຕົກມາມັນບໍ່ເຈື່ອນບໍ່ນີ້? ມັນບໍ່ເຈື່ອນບໍ່ເນາະ? ເຈື່ອນ. ສະບາຍດີເດີ ທາງນ້ອງເພັດເນາະ. ໂດຍ. ໂອເຄ ເຂົ້າມາຫານ້ອງເພິ່ນຄັ້ງແລກ ພີ່ນ້ອງເອີຍ. ມາ ດຽວຢືນລົມກັນກັບນ້ອງເພິ່ນກ່ອນເນາະ. ປ່ຽນມຸມກ່ອນໜ້ອຍໜຶ່ງ. ບໍ່ແມ່ນມັນລົມດອກ. ໄດ້ຢູ່. ນີ້ໄມໃຫ້ແດ່. ສະບາຍດີເດີພີ່ນ້ອງເດີເນາະ. ໝ່ອງໄອ້ໜຶ້ງເຂົ້າໜຶ້ງນ້ຳບໍ່ຢູ່ນີ້ນະ? ໂດຍ. ໝ່ອງໜຶ້ງເຂົ້າ. ເອົ້າ ບັດໝ່ອງໄວ້ຖ້ວຍໄວ້ບ່ວງຄືຢູ່ໝ່ອງນີ້ຊະ? ເອົາໄວ້ໝົດ ໝ່ອງນີ້ກໍເອົາ. ເອົາແລ້ວຊິຮື້ເອົາແນວໃດນີ້? ຮື້ເອົາຢູ່ເທິງຈັ່ງຊີ້? ໂດຍ ໄດ້ລະ. ອໍ ເຈົ້າຢູ່ເທິງບໍ່ຢູ່ພີ້ນະ? ຢູ່ເທິງນັ້ນ. ໂອ້ ຂຶ້ນຢູ່ພຸ້ນ. ໂດຍ ມັນຄືຢູ່ໄກແທ້ຊະ? ໄດ້ແຫຼະ ຍ່າງໄປທາງນັ້ນ. ຢູ່ກັນຈັກຄົນເຮືອນຊານນີ້ເນາະ? ຢູ່ເຈັດຄົນ. ຢູ່ເຈັດຄົນ. ໂດຍ. ມີໃຜແດ່? ມີອ້າຍນ້ອງກັນຈັກຄົນ? ອ້າຍນ້ອງຫ້າຄົນ. ອ້າຍນ້ອງຫ້າຄົນ. ໂດຍ. ເຫັນທາງນ້ອງເພິ່ນ ເບິ່ງຄລິບນ້ອງເພິ່ນຕອນທີ່ວ່າຍ່າງມາແຕ່ເຊໂປນບໍ່ນະ? ໂດຍ. ຍ່າງມາແຕ່ເຊໂປນ ຫຼືວ່າໝູ່ໄປຮັບຢູ່ເຊໂປນນະ ຍ່າງລົດຮົ້ວບໍ່? ໝູ່ໄປຮັບ ແຕ່ມັນຮົ້ວບ່ອນຫ້ວຍນະ. ຢູ່ບ່ອນຫ້ວຍ ກໍເລີຍຍ່າງມາບັດນີ້. ລົງໄປເຮັດວຽກຢູ່ເຊໂປນບໍ່? ໂດຍ. ເຮັດວຽກຢູ່ເຊໂປນ. ເຮັດວຽກເຮັດງານຫຍັງຢູ່ເຊໂປນ? ຂາຍຕົ້ມປາ. ຂາຍຕົ້ມປາ. ຢູ່ໝ່ອງໃດວະ? ເຊໂປນ. ຕິດກັບມາໂຮມ. ຕິດກັບມາໂຮມ. ຂ້າງໆກັບມາໂຮມ. ເຄີຍ ມັນຄືອຽງແທ້ເນາະ ຫງາຍທວນນີ້ຢູ່. ຄູ່ມື້ນີ້ບໍ່ໄດ້ໄປບໍ່ ຄູ່ມື້ນີ້? ບໍ່ ບໍ່ໄດ້ໄປແລ້ວ. ອອກແລ້ວ. ເຮັດວຽກເຮັດງານຫຍັງຊະ ຢູ່ບ້ານຢູ່ເຮືອນ? ເສຍຫຍ້າມັນຕົ້ນ ເສຍຫຍ້າເຂົ້າ. ໂອ້ ມາຊ່ອຍພໍ່ແມ່ເຮັດວຽກເຮັດງານກ່ອນ. ໂດຍ. ເນາະ ຍາມນີ້ກໍຄືຮູ້ກັນນັ້ນແຫຼະເນາະ ພີ່ນ້ອງເອີຍ ຍາມເຮັດໄຮ່ເຮັດຮົ້ວເຮັດສວນເນາະ ອອກຈາກວຽກຈາກງານມາຊ່ອຍພໍ່ແມ່ກ່ອນເນາະ. ທັງພໍ່ແມ່ໄປໃສຊະ? ໄປໄຮ່ແລ້ວ. ໄປໄຮ່. ໂດຍ. ອ່ະ ດຽວຍ່າງເລາະເບິ່ງແຖວນີ້ ຂຶ້ນໄປເບິ່ງທັງເຮືອນທັງຊານເພິ່ນກ່ອນ ພີ່ນ້ອງເອີຍ ຈັກໜ້ອຍໄປ. ໃສ ຂຶ້ນທາງນີ້ກໍໄດ້ບໍ່? ຂຶ້ນທາງລັດໄດ້ບໍ່? ໄດ້. ໄປ ໄປຂຶ້ນທາງນີ້ກໍໄດ້. ໄປ. ໂອ້ ເຮືອນລາວນີ້ຂຶ້ນໄດ້ຫຼາຍທາງເດ້ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນໜ່ອຍເດີ. ໂດຍ. ນີ້ພີ່ນ້ອງເອີຍ ລາວມາລາວຍື່ເອົາໃນນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ໂອ້ ພໍດີຖ້ວມພຽງຄໍບໍ່ໄຫຼ ບໍ່ໄຫຼຄົນເຕ້ຍຊ້ຳພີ່ນ້ອງເອີຍ. ນີ້ເນາະ ໝ່ອງໄວ້ເຂົ້າໄວ້ນ້ຳເພິ່ນເນາະ. ໃສ ເບິ່ງໄດ້ບໍ່? ໄດ້. ໄດ້ເນາະ. ໄດ້. ແປນຄັກແທ້. ໄດ້. ສົມວ່າເຮືອນຜູ້ສາວໄດ໋ນີ້ພີ່ນ້ອງເອີຍເນາະ ເພິ່ນໄວ້ສະອາດສະອ້ານດີ. ໃສ ເຈົ້ານອນຢູ່ໝ່ອງໃດໃສ? ນອນຢູ່ນີ້. ນອນຢູ່ນີ້? ໂດຍ. ເອົ້າ ໃຜຈະນອນຢູ່ນີ້? ຢູ່ຫັ້ນເອົາໄວ້ເຄື່ອງ. ເອົາໄວ້ເຄື່ອງ. ໂດຍ. ເຈົ້ານອນຢູ່ນີ້ເລີຍ? ໂດຍ. ຝົນບໍ່ຕົກຫ້ຳຫົວບໍ່ເຮີ້ຍ? ຕົກ ມື້ນັ້ນຕົກແຮງ ນ້ອງກໍຕື່ນກ່ອນ ມັນປຽກໝົດ. ບາງມື້ ຝົນຕົກມາປຽກໄວ້ໄດ້ນີ້ເນາະ. ໂອ້ ພີ່ນ້ອງເອີຍ ຈຶ່ງປຸກຈຶ່ງປຶງຢູ່. ຕັ້ງກ່ອນບາດນີ້ ນັ່ງລົມກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງເນາະ. ທາງບໍ່ຕຽງບໍ່ເຂົ້າມາຫາມື້ວານນີ້? ໂດຍ. ດຽວນີ້ລາວເມືອແລ້ວບໍ່? ຍັງຢູ່ມັ້ງ ຍັງຢູ່ ໜ້າຈະຊ່ວງແລງໆເພິ່ນເມືອ. ໂດຍ. ຊ່ວງແລງໆພຸ້ນແຫຼະ. ຈະນອນຢູ່ນີ້ເລີຍ? ໂດຍ. ທີ່ນົງທີ່ນອນກໍບໍ່ມີບໍ່? ນອນໃນສາດເລີຍ? ນອນໃນສາດ ບໍ່ມີມຸ້ງ. ມຸ້ງກໍບໍ່ມີ. ປ້າ ຍຸງຫຼາຍເລີຍພີ່ນ້ອງເອີຍ. ຍຸງຫຼາຍ. ຍຸງ ປ້າໂທ້ ມີແຕ່ໄຟ ໄຕ້ແຕ່ໄຟ. ໄຟເນາະ. ໂດຍ. ໄຟໄລ່ ໄຟໄລ່ຍຸງບໍ່? ໂອ້ຍ ຍຸງກັດມື້ຄືນນີ້. ຂ້ອຍຕື່ນຕົບສອງສາມໂຕ. ຄືບໍ່ນອນຢູ່ໝ່ອງທີ່ເພິ່ນເຮັດອັນຫ້ອງໄວ້ ກັ້ນຫ້ອງ ມັນຮ້ອນບໍ່? ມັນຮ້ອນ ອີກຢ່າງມັນອຶດອັດ ນອນບໍ່ໄດ້ ມັນແຄບ. ນອນຈັກຄົນຢູ່ນີ້ນະ? ນອນກັບແມ່. ນອນກັບແມ່. ກັບແມ່ກັບນ້ອງຊາຍ ບາງເທື່ອກໍແມ່ນອນຢູ່ຫັ້ນ ບາງເທື່ອກໍນອນຢູ່ນີ້. ມີເອື້ອຍນ້ອງກັນຈັກຄົນ? ຫ້າ. ຫ້າຄົນ. ໂດຍ. ເຈົ້າເປັນຄົນທີເທົ່າໃດ? ທີສາມ. ຄົນທີສາມ. ໂດຍ. ມີເອື້ອຍມີອ້າຍ? ບໍ່ມີ ມີແຕ່ຂ້ອຍ. ເອື້ອຍບໍ່ມີ ມີແຕ່ອ້າຍ. ມີແຕ່ອ້າຍ. ມີອ້າຍຈັກຄົນ? ອ້າຍສອງ. ອ້າຍສອງ ແລ້ວກໍຕໍ່ມາກໍເຈົ້າ. ຂ້ອຍ. ແລ້ວກໍນ້ອງຂ້ອຍ. ມີນ້ອງອີກສອງຄົນບໍ? ນ້ອງກໍຜູ້ຊາຍເບິດເລີຍ? ຜູ້ຊາຍໝົດ. ສະແດງວ່າໃນເຮືອນນີ້ມີເຈົ້າຜູ້ຍິງຜູ້ດຽວ. ໂດຍ. ນ້ອງກໍຢາກມີ ນ້ອງແບບເປັນຜູ້ຍິງຢູ່ ແຕ່ແມ່ບໍ່ມີ. ແມ່ບໍ່ມີ. ແມ່ກໍຢາກໃຫ້ນ້ອງມີຢູ່ ແຕ່ວ່າບໍ່ມີ. ຈະມີແຕ່ເຈົ້າເອົາຜົວ ແລ້ວກໍເອົາລູກຜູ້ຍິງຫັ້ນແຫຼ້ວ. ຈັກຊິໄດ້ຈັກບໍ່. ບໍ່ມ່ວນແບບຜູ້ຍິງຄົນດຽວ ຈັກແນວໃດ. ຢູ່ຜູ້ດຽວ ມີແຕ່ຜູ້ຊາຍເນາະ. ໂດຍ. ຄືຮູ້ກັນແຫຼະພີ່ນ້ອງ ຜູ້ຊາຍກະ ເຮົາຊິຫຼິ້ນກັບອ້າຍກັບຫຍັງ ມັນກະບໍ່ຄືແຫຼະ ເປັນຜູ້ຍິງເນາະ. ນ້ອງບາງມື້ກະ ຄັນອ້າຍນ້ອງນອນຢູ່ເຮືອນ ບາງມື້ນ້ອງກໍໄປນອນນຳສາວໄຊ. ໂອ້ ຄັນອ້າຍນອນຢູ່ນີ້ ແລ້ວເຈົ້າໄປນອນຢູ່ເຮືອນນ້ອງໄຊ. ໂດຍ. ໂອ້ ໝ່ອງນີ້ມັນຈະເປັນໝ່ອງນອນຂອງອ້າຍນ້ອງ. ໂອ້ ຢູ່ໃນມີນ້ອງຊາຍ ພໍ່ກັບແມ່ນອນ. ບາງມື້ກໍໄປນອນຢູ່ເຮືອນນ້ອງໄຊ. ໂດຍ. ເປັນເອື້ອຍນ້ອງກັນບໍ່ກັບນ້ອງໄຊ? ເອື້ອຍນ້ອງ. ເອື້ອຍນ້ອງ ເປັນເອື້ອຍນ້ອງທາງໃດ ທາງພໍ່ຫຼືທາງແມ່? ທາງພໍ່. ທາງພໍ່. ໂດຍ. ເປັນນ້ອງທາງພໍ່. ເປັນເອື້ອຍນ້ອງທາງພໍ່ເນາະ. ຊວນບ່າວຕູນລົງມາຢ້ຽມຢາມເບິ່ງທາງນ້ອງເພັດເພິ່ນກ່ອນພີ່ນ້ອງເອີຍ. ກະມື້ນັ້ນກະເຫັນເພິ່ນໄປກັບນ້ອງໄຊຢູ່ເນາະ ແວະໄປຫຼິ້ນຢູ່ ໄປຫຼິ້ນຢູ່ເຮືອນນະ. ເພິ່ນພາກັນມາແຕ່ໃສມື້ນັ້ນນະ? ໄປລະບາວ. ໄປລະບາວ. ໂດຍ. ແບ້ມັນຊິກິນກ້ວຍ. ແບ້ຊິຂຶ້ນເຮືອນນະ. ເຈົ້າ ມັນຄືບໍ່ໄປຫາກິນ ຜູກໄວ້ບໍ່? ບໍ່ ຝົນຕົກແລ້ວມັນບໍ່ໄດ້ໄປ. ຝົນຕົກແລ້ວມັນບໍ່ໄປ. ມັນບໍ່ມັກຝົນ. ຢູ່ພີ້ເພິ່ນບໍ່ຮ້າຍບໍ່ ແບ້ປ່ອຍ ເຮົາບໍ່ໄດ້ຜູກບໍ່ໄດ້ມັດ? ເຂົາຮ້າຍ. ເຂົາຮ້າຍບໍ່? ແບ້ນ້ອງນະ ບາງມື້ນ້ອງກໍຜູກ ບາງມື້ນ້ອງກໍບໍ່ໄດ້ຜູກ. ມັນຕົ້ນໃຫຍ່ແລ້ວ. ມັນຕົ້ນນີ້ມັນກໍກິນຄືກັນບໍ່? ກິນ. ຢູ່ທາງບ້ານ ແບ້ກິນມັນຕາຍຈົນເບິດ. ບໍ່? ແບ້ໄດ້ຕາຍ ບໍ່ແມ່ນມັນໄດ້ຕາຍ. ບໍ່. ມັນຍຶງທ້ອງນະ. ມັນມີຢາງ ມັນຕົ້ນ. ນ້ອງຊາຍຂອງນ້ອງກໍເມົາມັນຕົ້ນແລ້ວ. ແມ່ນບໍ່? ອັນພໍ່ເຖົ້ານ້ອງນະເອົາໄປໜຶ້ງ. ຍາມເຂົາຂາຍມັນຕົ້ນ. ໂດຍ. ມັນຍັງນ້ອຍຢູ່. ໂອ້ ມັນຊິຕາຍ ເຫັນຕາມັນເຫຼືອກໝົດເລີຍ. ບາດແລ້ວເຮັດແນວໃດບາດນີ້? ເອົານ້ຳສົບໃຫ້ລາວກິນ. ເອົານ້ຳສົບ. ເຊົາບາດນີ້. ເມົາ ເມົາມັນຕົ້ນ ເມົາພວກ ພວກອັນນັ້ນ ລູກກົບຫັ້ນນະ. ໂອ້ ເມົາດາຮວກກົບ. ໂດຍ. ມັນອັນນັ້ນ ເຈົ້າວ່າກິນດາຮວກຄັນຄາກບໍ່ຈັກ? ບໍ່ ພວກເຂົາກິນໄດ້ຫັ້ນແຫຼະ ແຕ່ວ່າໝ່ອງໝໍເຂົາສອນນັ້ນນະ ໝ່ອງໝໍນ້ອງສອນນັ້ນນະ ເຂົາບໍ່ໄດ້ອັນນັ້ນ ເຂົາບໍ່ໄດ້ສີດ ເຂົາບໍ່ໄດ້ສີດຢາ. ໂອ້ ມັນຊິສອນໝ່ອງຖືກຢາ. ເຂົາສີດໝ່ອງສວນເຂົາມັນຕົ້ນ ແລ້ວເຂົາເອົາໄປລ້າງກະຕຸກບ່ອນໜອງນັ້ນ. ໂອ້ ເຂົາເອົາໄປລ້າງ. ໂດຍ. ເຂົາເອົາໄປ ເອົານ້ຳກະຕຸກນ້ຳຢາໄປລ້າງຢູ່ຫັ້ນ. ໂດຍ. ກໍເລີຍເມົາ. ເມົາ ນ້ອງກໍເມົາ ເກືອບຕາຍມື້ນັ້ນ. ນີ້ມັນຢາກ ແບບມັນຢາກ ຈັກແນວໃດ ມັນຄາບົນຄໍ ນີ້ ມັນຢາກຮາກຢ່າງດຽວ. ຮາກກໍບໍ່ຮາກ ມັນຄາຊື່ໆ. ແບບມັນຄາແລ້ວຕາເຮົານີ້ມັນເຫຼືອກໝົດ. ຍັງດີເນາະ ບໍ່ເປັນຫຍັງ. ຢູ່ກັນຫຼາຍປານນີ້ ໄອ້ເຂົ້ານ້ຳພໍຢູ່ພໍກິນຢູ່ບໍ່ເນາະ? ຮະ? ບໍ່ພໍ. ບໍ່ພໍ. ແຕ່ພາກັນເຮັດວຽກເຮັດງານຫຍັງ ຈະຊື້ເຂົ້າຊື້ນ້ຳກິນ ຫາຢູ່ໃສບັດນີ້? ເບິ່ງເງິນນ້ອງກໍໄປຫາຮັບຈ້າງຢູ່ເມືອງ ຄັນບໍ່ມີນ້ອງກໍບໍ່ມີເງິນເສຍເຊີ ກໍໄປຢືມນຳເຂົາກ່ອນ. ໄປຢືມເຂົາກ່ອນ. ເຮົາໄປເຮັດວຽກແລ້ວຈັ່ງເອົາມາໃຊ້ເຂົາ. ໂດຍ. ໂດຍ. ມັນມີວຽກເຮັດ. ສ່ວນຫຼາຍທາງນີ້ນີ້ ສ່ວນຫຼາຍນີ້ ເລື່ອງເຂົ້ານ້ຳຈ້ຳປານີ້ ເກືອບຊິບໍ່ພໍທຸກຫຼັງຄາເຮືອນເນາະ ເກືອບບໍ່ພໍຢູ່ພໍກິນ. ຄືວ່າກີ້ນີ້ກໍຄືເຫັນທາງອັນໃຜມາຂໍກິນເຂົ້າກິນ? ອ້າວ. ອ້າວ. ໂດຍ. ລາວບໍ່ໄດ້ມີລູກມີເມຍບໍ່? ມີ. ລາວມາຂໍກິນເຂົ້າ ເຮືອນລາວບໍ່ມີເຂົ້າບໍ່? ແລ້ວລາວກໍແບບເປັນຄົນສະຕິບໍ່ຄ່ອຍດີ. ອໍ ຄົນສະຕິບໍ່ດີ. ໂດຍ. ແລະລາວບໍ່ຈື່ໃຜເຫັນ. ໂອ້. ຈື່ແຕ່ນ້ອງສາວຕົວເອງ ບັດແມ່ນ້ອງພັດເປັນນ້ອງສາວລາວ. ລາວກໍເລີຍມາຂໍກິນຢູ່ນີ້. ໂດຍ. ນ້ອງກໍປັນໃຫ້ລາວຕະຫຼອດ. ໂດຍ. ບາງທີ ດີແລ້ວ. ບໍ່ມີໝີ່ ບໍ່ມີເກືອຫຍັງ ບໍ່ມີໝາກເຜັດ ລາວກໍມາຂໍນຳນ້ອງ. ໂດຍ ໂດຍ. ຫາເງິນຫາຄຳກະທັງອັນ ມີໃຜແດ່ໄປຫາຊ່ອຍກັນຊະ? ມີນ້ອງກັບອ້າຍນ້ອງ. ມີແຕ່ເຮົາສອງຄົນອ້າຍນ້ອງ. ສອງ. ຕົກລົງມີອ້າຍຈັກຄົນ? ອ້າຍສອງ ແຕ່ວ່າຜູ້ໜຶ່ງບໍ່ສະບາຍ. ໂອ້ ເພິ່ນມີຄອບຄົວເບິດແລ້ວບໍ່? ຍັງ. ຍັງບໍ່ມີ. ໂດຍ. ສະແດງວ່າຢູ່ເຮືອນເຈົ້ານີ້ຍັງບໍ່ມີໃຜເອົາລູກເອົາເມຍເບິດຈັກຄົນເລີຍ? ໂດຍ. ຍັງໂສດເບິດເນາະ? ໂດຍ. ຜູ້ໜຶ່ງນັ້ນອ້າຍກົກເລີຍ ລາວບໍ່ສະບາຍ. ແລ້ວເພິ່ນຢູ່ໃສຊະເດ? ໃສ ມື້ກີ້ນີ້ເຫັນຢູ່ລຸ່ມ. ບາງທີລາວກໍເລາະໄປເລາະມາແຖວບ້ານນີ້. ຍາມບໍ່ມີເຂົ້າກິນຢູ່ເຮືອນນີ້ ລາວກໍໄປລັກຂອງເຂົາ. ເອົ້າ ຄືວ່າແນວນັ້ນ? ໂດຍ. ຄັນແບບບາງມື້ແບບມັນ ແບບບາງມື້ແບບມັນບໍ່ມີຂອງກິນຢູ່ເຮືອນນີ້ນະ. ແລ້ວຂໍແບບ ເຮົາກໍເຂົ້າໃຈຄວາມຮູ້ສຶກເຂົາ. ໂດຍ. ແບບບາງມື້ຂອງເຂົາຂາຍຫັ້ນນະ. ອໍ ແບບໄປຂໍແລ້ວເພິ່ນບໍ່ໃຫ້. ຄືວ່າແລ້ວ ຂອງຊື້ຂອງຂາຍເນາະ. ໂດຍ. ຊື້ຂອງຂາຍມັນກະໄປຂໍເລື້ອຍ ໄປຂໍລຳເທື່ອເພິ່ນກະຊິໃຫ້ຢູ່ດອກເນາະ ແຕ່ເຮົາໄປຂໍເລື້ອຍເພິ່ນກະອາດຈະບໍ່ໃຫ້ພີ່ນ້ອງ. ນ້ອງກໍເວົ້າຢູ່ລາວ. ໃຫ້ແຫຼະພີ່ນ້ອງເອີຍ ເອີຍເນາະ. ບາງທີກໍອີ່ຕົນລາວຢູ່. ຄັນລາວບໍ່ໄດ້ເປັນແນວນີ້ ລາວຄືຊິຫາເງິນໄດ້ຢູ່. ໂອ້ ທາງອ້າຍເຈົ້າເພິ່ນເປັນຫຍັງເນາະ? ລາວບໍ່ສະບາຍ. ລາວບໍ່ສະບາຍແຫຼະ ລາວແບບໄປຫາລັກຂອງເພິ່ນມາກິນຈັ່ງຊີ້ບໍ່? ໂດຍ. ບາງມື້ລາວຍ່າງແຄມທາງ ລາວກໍເກັບນັ້ນເກັບນີ້ ລາວກໍກິນເບິດ. ໂອ້ ແບບເວົ້າງ່າຍໆ ກະສະຕິບໍ່ຄ່ອຍດີແລ້ວແມ່ນບໍ່? ໂດຍ. ໂດຍ ຜູ້ໜຶ່ງນະ ສະແດງວ່າມີແຕ່ອ້າຍອີກຜູ້ໜຶ່ງທີ່ຊ່ອຍຫາເຮັດວຽກເຮັດງານ. ໂດຍ ມີແຕ່ສອງຄົນ. ແລະອີກຄົນໜຶ່ງນະ ສະຕິບໍ່ຄ່ອຍດີແລ້ວເນາະ. ໂດຍ. ເຮັດຫຍັງບໍ່ໄດ້. ໂດຍ ເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ບາງມື້ມີເຂົ້າກິນລາວກໍກິນ ບາງມື້ບໍ່ມີເຂົ້າລາວກໍໄປ. ເວົ້າງ່າຍໆ ກໍຄົນສະຕິບໍ່ດີ ເຮັດຫຍັງກໍດຶງຂອງເພິ່ນໄປເບິດເນາະ. ໂດຍ. ນ້ອງບໍ່ໃຫ້ລາວ ລາວເຮັດແນວນັ້ນ ຢ້ານເຂົາຊັງ. ແນວມັນແຫຼະ ແຕ່ວ່າເຮົາກໍຫ້າມບໍ່ໄດ້ພີ່ນ້ອງ ເພາະວ່າເພິ່ນບໍ່ຮູ້ເນາະ. ໂດຍ. ຫ້າມບໍ່ໄດ້. ຄັນນ້ອງບອກ ລາວກໍວ່າ ໂດຍ ອ້າຍບໍ່ເອົາອີກແລ້ວ. ແຕ່ວ່າເພິ່ນກໍໂລຍແຕ່ເທື່ອແລກ ເທື່ອຕອນເຮົາບອກແລ້ວເນາະ. ໂດຍ. ແລ້ວເພິ່ນກໍເຮັດຄືເກົ່າ. ວິດໜ້ານ້ອງລາວກໍເຮັດຄືເກົ່າ. ບາງທີເຂົາກໍແບບມາເອີ້ນຢູ່ເຮືອນນີ້ວ່າ ໃຫ້ມາເອົາແດ່ອ້າຍເຈົ້າ. ເອື້ອຍນ້ອງກະ ນ້ອງຜູ້ເປັນນ້ອງນີ້ແຫຼະອາຍເນາະ. ນ້ອງກໍຈັກຊິເອີ້ນແນວໃດ ເອີ້ນຄົນສະຕິບໍ່ດີ. ນ້ອງກໍຢ້ານລາວຕີແດ່. ເວົ້າຫຼາຍຢ້ານເພິ່ນຕີເນາະ. ໂດຍ. ເອົາ ຈັ່ງໃດກໍສູ້ໆນີ້ແຫຼະ ນ້ອງກໍເຮັດແນວໃດຊະ ຄົນເຮົາມັນເລືອກເກີດບໍ່ໄດ້ພີ່ນ້ອງເອີຍ. ແຕ່ກ່ອນລາວດີຢູ່. ເຮົາກໍ 3 ປີນີ້ລາວເປັນ. ລຳບາກໃຈພໍ່ແມ່ອີກແລ້ວແນວນີ້ເນາະ ພໍ່ແມ່ກໍລຳບາກໃຈອີກແລ້ວ ລູກເຕົ້າເປັນແນວນີ້ເນາະ ອາຍຄູ່ອາຍຄົນແຫຼະພີ່ນ້ອງເອີຍ. ແມ່ນ້ອງບໍ່ຄ່ອຍໄດ້ກິນເຂົ້າເລີຍ. ແບບອັນຄົນໃນບ້ານມາບອກດ້ວຍບອກເລິງກໍຄິດລະອາຍນີ້ແຫຼະເນາະ. ຄິດ. ບາງມື້ລາວໄປ ຕອນລາວຊິເປັນນະ ລາວໄປຢູ່ເຮືອນເຂົາຢູ່ບ້ານນາຫຼາງ. 2-3 ທິດລາວຢູ່ຫັ້ນ. ແມ່ນບໍ່? ໂອ້ ບໍ່ ອ້າຍ ອ້າຍເຈົ້າຫັ້ນບໍ່? ໂດຍ. ແມ່ນບໍ່ ອັນຜູ້ນອນຢູ່ໃນເປນະ? ໂດຍ. ອໍ ຂ້ອຍກໍເຫັນຢູ່ກີ້ນີ້ ຂ້ອຍເປີດເບາະລົດໄວ້ ຂ້ອຍເຫັນລາວສ່ອງຢູ່. ບາງຊຸດກ່ອນ ເບົາຫຼີເອົາໃຫ້ລາວຂະໜົມ ລາວກໍວ່າຂອບໃຈຢູ່. ຂ້ອຍກໍບອກລາວວ່າ ຄັນເຂົາເອົາໃຫ້ເຈົ້າຂະໜົມ ຫຼືວ່າອີ່ຫຍັງເຂົາເອົາໃຫ້ເຈົ້າກິນນະ ເຈົ້າຂອບໃຈເຂົາເດີ. ເຮັດ ເຈົ້າເປັນແນວນີ້ນະ ເຈົ້າເຮັດໃຫ້ເຂົາຊັງ ເຂົາກໍຊັງ ເຮັດໃຫ້ເຂົາແພງ ເຂົາກໍແພງ. ແມ່ນຫັ້ນແຫຼະ ກໍຄືຮູ້ຫັ້ນແຫຼະ ເຮົາບອກໄປເພິ່ນກະ ເພິ່ນຈະຕິບໍ່ດີແລ້ວຫັ້ນນະ ບອກໄປເພິ່ນກະພໍສ່ຳນັ້ນແຫຼະເນາະ ມີແຕ່ວ່າເຮົາກະລະວັງເອົາຫັ້ນແຫຼະ ກະຄືຮູ້ແຫຼະພີ່ນ້ອງເອີຍ ຄົນໃນບ້ານເພິ່ນກະຮູ້ຢູ່ ແຕ່ກະບອກ ເຮົາບອກກະບໍ່ຟັງແຫຼະ ເພິ່ນບໍ່ຮູ້ຫຍັງແດ່ນະເນາະ. ເຂົາໃຫ້ຂັງ ເຂົາວ່າ ລາວບໍ່ສະບາຍແນວນີ້ ໃຫ້ຂັງ ໃຫ້ເຮັດ ໃຫ້ເຮັດຄືເຮັດຄອກ ເຮັດຄອກຂັງ. ໂດຍ. ອໍ ແຕ່ນ້ອງຂັງບໍ່ໄດ້ ເຮັດບໍ່ໄດ້ເນາະ ອີ່ຕົນ. ອີ່ຕົນ. ເຄີຍຊິຂັງແລ້ວລາວ ຕອນປີກາງໆນະ ເຄີຍຊິຂັງ ແຕ່ວ່າອີ່ຕົນລາວ. ບາງຄົນເຂົາກໍບອກ ເຈົ້າຂັງເຮັດຫຍັງ ລາວບໍ່ໄດ້ຕີຄົນ. ແຕ່ວ່າເພິ່ນບໍ່ໄດ້ຕີເນາະ. ບໍ່ໄດ້ຕີ. ເພິ່ນມີແຕ່ແບບເອົາຂອງເຂົາ ແລ້ວກະກິນແນວນັ້ນ. ມີແຕ່ເອົາຂອງຄົນອື່ນກິນຊື່ໆເນາະ. ໂດຍ. ຄັນວ່າໃຫ້ເພິ່ນກິນແລ້ວ ແລ້ວກະເພິ່ນກະແລ້ວເນາະ. ແລ້ວ. ເພິ່ນລັກແຕ່ເວລາເພິ່ນເອົາ ແຕ່ເວລາເພິ່ນຢາກຊະເນາະ. ໂດຍ. ຂະໜົມອີ່ຫຍັງລາວຢາກກິນລາວເອົາ. ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ເລືອກເກີດບໍ່ໄດ້ ບໍ່ແມ່ນຜູ້ໜຶ່ງກັບຜູ້ໜຶ່ງ ພີ່ນ້ອງເອີຍ ທີ່ເປັນເນາະ. ເອົາ ທາງ ຂ້ອຍຊື່ບ່າວໄລເດີ ຂ້ອຍເດີ. ທາງອ້າຍກະສະແດງຄວາມເສຍໃຈນຳເນາະ ທາງຄອບຄົວຂອງນ້ອງເນາະ ທີ່ເປັນແບບນີ້ເນາະ. ເອົາ ສົມມຸດວ່າມີພອນຈັກຂໍ້ໜຶ່ງໃຫ້ຂໍນີ້ ເຈົ້າຢາກໄດ້ຫຍັງ? ຢາກໄດ້ ແບບຢາກໄດ້ໃຫ້ມັນສຸກສະບາຍຫະບໍ? ໃນຄວາມໃນໃຈເຈົ້ານະ ເຈົ້າຢາກໄດ້ຫຍັງ? ຢາກໃຫ້ອ້າຍເຊົາ. ຢາກໃຫ້ອ້າຍເຊົາ. ໂດຍ. ຢາກໃຫ້ອ້າຍເຊົາເປັນແນວນີ້. ໂອ້ ຢາກໃຫ້ອ້າຍເຊົາເປັນແນວນີ້ເນາະ ຊິບໍ່ໄດ້ອາຍຜູ້ອາຍຄົນເນາະ. ໂດຍ. ເຮົາກະເຄີຍເອົາເພິ່ນໄປຮັກສາຢູ່ບໍ່? ບໍ່ເຄີຍເນາະ ບໍ່ມີເງິນ. ໂດຍ. ຄ່າຮັກສາແພງ. ກ່ອນທີ່ເພິ່ນຊິເປັນນີ້ ເພິ່ນເປັນຫຍັງ? ລາວລົ້ມແຕ່ພູ. ລາວລົ້ມແຕ່ພູ. ໂດຍ. ລົ້ມແລ້ວກໍເປັນເລີຍ. ໂດຍ. ໄປຕັດໄມ້ ໄມ້ເຮືອນນີ້. ໄປຕັດໄມ້ເຮືອນນີ້ ແລ້ວກໍລົ້ມ. ລົ້ມ. ໄມ້ອີ່ຫຍັງທັບບໍ່ ຫຼືວ່າລົ້ມນີ້ຊື່? ບໍ່ ລາວໄປກາງຄືນແລ້ວລາວລົ້ມ ມັນເປັນພູ ພູຕົວນັ້ນ. ໂດຍ. ລາວໄປກາງຄືນ ຂໍໂທດຂໍອະໄພເວົ້າ ລາວ ໂດຍ ໄປຖ່າຍເບົາ ລາວລົ້ມ ລາວເວົ້າ ບໍ່ມີຄົນມາຊ່ອຍເລີຍ ໃຜຊິຊ່ອຍຢູ່ພູ? ໂດຍ ບໍ່ມີແຫຼະເນາະ ນີ້ ເພື່ອຄົນຊິໄປເພາະ. ລາວຫັກບ່ອນນີ້. ໂອ້ ຫົວເຂົ່າຫັກ. ໂດຍ. ຫົວເຂົ່າຫັກເລີຍເນາະ. ໂດຍ. ປົວລາວອີກຕອນນັ້ນ. ຕອນນັ້ນເຮືອນຍັງບ່ອນນັ້ນ. ຢູ່ລຸ່ມຫັ້ນບໍ່? ໂດຍ. ກະບໍ່ໄດ້ພາເພິ່ນໄປຮັກສົງຮັກສາ ແບບຊື້ຢາອີ່ຫຍັງມາໃຫ້ເພິ່ນກິນ ແບບຢາອີ່ຫຍັງ ບໍ່ເຄີຍຊື້ເນາະ. ມີແຕ່ເອົາໃບໄມ້ ແລ້ວກະ ຮູ້ບ່ອນນີ້. ຢ່າວ່າລອງແບບວ່າເອົາໄປໄອ້ໝ່ອງບຳບັດອີ່ຫຍັງລອງເບິ່ງຫັ້ນນະ. ບໍ່ມີເງິນໄປ. ບໍ່ມີເງິນເນາະ. ໂດຍ. ຊື້ຢາຊື້ຫຍັງໃຫ້ເພິ່ນກິນລອງເບິ່ງຫັ້ນນະ. ໂອ້ຍເນາະ ພີ່ນ້ອງ ຊ່າງເປັນຄົນເຮົາກະ ມີແຕ່ອ້າຍນ້ອງກັບນ້ອງຫາເງິນຊື້ເຂົ້າກິນຢູ່. ໂດຍ ຄືທາງນ້ອງກະຍັງບໍ່ໃຫຍ່ເນາະ. ໂດຍ ຍັງບໍ່ໃຫຍ່. ເປັນຈັ່ງໃດ ໄອ້ຟືນໄຟນ້ຳໃນໃຊ້ແນວໃດ ມີຄົບເບິດແລ້ວບໍ່? ມີແຕ່ໄຟ ນ້ຳບໍ່ມີ. ມີແຕ່ໄຟ ນ້ຳບໍ່ມີ ບັດໄປອາບກິນຢູ່ໃສຊະເນາະ? ກິນຢູ່ນ້ຳຫ້ວຍຫັ້ນ. ກິນຢູ່ນ້ຳຫ້ວຍ. ໂດຍ. ອາບກໍໄປອາບຢູ່ນ້ຳຫ້ວຍ. ໄກບໍ່? ຢູ່ນີ້ບໍ່ໄດ້ໄກ. ນ້ຳນີ້ແຕ່ກ່ອນນ້ອງກິນ ບັດມັນຄາວແລ້ວນ້ອງບໍ່ໄດ້ກິນ. ເອີ ຊ່ວງໜ້າຝົນນີ້ແມ່ນບໍ່ໄດ້ກິນເນາະ. ໂດຍ. ຊ່ວງແລ້ງນີ້ກິນບໍ່? ກິນ ຄັນມັນບໍ່ມີນ້ຳກໍກິນ. ແບບໝົດນ້ຳນ້ອງໄປຂໍຕັກນ້ຳໃສ່. ແຕ່ມັນບໍ່ມີລົດຊິໄປຕັກ. ໃນບ້ານນີ້ເພິ່ນບໍ່ໄດ້ເຈາະນ້ຳແບບນ້ຳສ້າງແບບລວມອີ່ຫຍັງບໍ່? ບໍ່ມີບໍ່? ເຂົາເຈາະຢູ່ ແຕ່ວ່າເຮືອນນ້ອງໄກ ແຕ່ບ່ອນເຂົາເຈາະ ມັນຢູ່ໄກເນາະ. ຢູ່ຝັ່ງພຸ້ນ. ໂອ້. ຄັນໄປຕັກຢູ່ພຸ້ນກໍສ່ຳໄປຕັກຢູ່ເຮືອນສາວໄຊ. ໂອ້ ພຸ້ນບໍ່? ໂດຍ. ສົ້ນໄອ້ ໝ່ອງໃດວະ? ໝ່ອງເຮືອນທີ່ວ່າທາງບ່າວຊຽງເພິ່ນເຂົ້າມາເຮັດໃຫ້ຫັ້ນບໍ່? ໂດຍ. ເອີ ເຮືອນນ້ອງຫຼາລາບໍ່ ອີ່ຫຍັງນີ້ພີ່ນ້ອງ. ໂດຍ. ເຄີຍເຂົ້າໄປຢູ່ສົ້ນນະພີ່ນ້ອງ. ເອົາ ຈັ່ງໃດກໍສູ້ໆນີ້ແຫຼະເດີນ້ອງເດີ. ໂດຍ. ໂດຍ ກໍຂໍໃຫ້ທາງອ້າຍໃຫ້ດີໃຫ້ເຊົາເນາະ. ໂດຍ. ເພິ່ນກໍໄລ່ຖາມວ່າ ຖ້າຂໍພອນໄດ້ ນ້ອງເພິ່ນຢາກໃຫ້ອ້າຍດີ ຢາກໃຫ້ອ້າຍເຊົາເນາະ. ນ້ອງເພິ່ນກໍບໍ່ໄດ້ຂໍໃຫ້ຕົວເອງເດ້ພີ່ນ້ອງ ຂໍໃຫ້ອ້າຍດີ ໃຫ້ອ້າຍເຊົາເນາະ. ບໍ່ຢາກໃຫ້ອ້າຍເປັນຂີ້ປາກຂອງຊາວບ້ານເນາະ. ໂດຍ. ເພິ່ນຈັ່ງບໍ່ຈົ່ມບໍ່ເວົ້າໃຫ້ພີ່ນ້ອງເອີຍເນາະ. ແມ່ນບໍ່ ສຽງເພິ່ນບໍ່? ສຽງລາວ. ເອີ ແມ່ນແຕ່ລາວກິນ ລາວກໍຢູ່ແນວນີ້ເລ່ລ່ອນໄປ. ເອີ ທາງບ່າວໄລກໍບໍ່ໄດ້ຊື້ຫຍັງມາຝາກຊ້ຳມື້ນີ້ ມີແຕ່ຊື້ຂະໜົມແລ້ວມາຝາກ. ໄປ ລົງໄປເອົາຂະໜົມໄປ. ຄືວ່າລາວໄດ້ແລ້ວ. ຮະ? ອີ່ຫຍັງ? ບໍ່ ໄປ ລົງໄປເອົາຂະໜົມໄປ. ດຽວຊິເອົາຂະໜົມໃຫ້. ອັນນີ້ບໍ່ ທາງນ້ອງຊາຍເຈົ້ານະ? ໂດຍ ນ້ອງຊາຍ. ເຮັດຫຍັງຫຳ? ຮະ? ເອົາໄຟເຮັດຫຍັງນະ? ຈູດຫຍັງນະ? ເດີນຕາມຕາສິນ ຈັກ ເພິ່ນຊິເຮັດຫຍັງ? ບໍ່ຮູ້. ໄປ ໄປ ດຽວເອົາຂະໜົມໃຫ້ທາງນ້ອງເພັດເພິ່ນກ່ອນ ພີ່ນ້ອງເອີຍ ພໍໄດ້ກິນເນາະ. ເອີ ອໍ ຜູ້ນີ້ເນາະ. ໂດຍ. ໂດຍ ສະບາຍດີ. ເອີ ຮູ້ຈັກຢູ່ເນາະ. ຮູ້ຈັກ. ເອີ ເອົາຂະໜົມໃຫ້ກ່ອນ. ອ່ະ ເດີ ຂະໜົມເດີ. ໂດຍ ຂອບໃຈຫຼາຍໆ. ໂດຍ ເບິ່ງ ຈະເອົາຂະໜົມໃຫ້ລາວ ກິນບໍ່ຂະໜົມນີ້? ເອົານີ້ ເອົາ. ບໍ່ກິນ. ຮະ? ລາວບໍ່ ຄັນອ້າຍເອົາໃຫ້ແນວນີ້ລາວບໍ່ເອົາດອກ. ລາວບໍ່ເອົາບໍ່? ເປັນແນວໃດ? ລາວນີ້ລາວບອກແຊບໆໂລດ. ແຊບໆໂລດລາວບອກ. ລາວເອົາໃຫ້ກິນແຊບໆໂລດ. ຂ້ອຍໃຫ້ເຈົ້ານີ້ເອົາບໍ່? ຮະ? ເອົານີ້. ປາຈູໄນ ປາຈູໄນ. ເອີ ເອີ ເອົານີ້ ເອົາ. ເຈົ້າ. Okay, thank you, thank you. No, thank you ກໍມາບັດນີ້ເນາະ. Yes. ໂອ້ ໂອ້ໂຫ ສຸດຍອດເລີຍ. ໂອເຄ. ເອົາ ເອົານີ້ ເອົາ. ໄປ ຂອບໃຈ. ຂອບໃຈຫຼາຍໆ. ໂດຍ ເຈົ້າ ຄັນເຈົ້າຢາກນະ ເຈົ້າຂໍນຳເພິ່ນເດີ. ເຈົ້າ ໂອເຄ ເຈົ້າບໍ່ຕ້ອງໄປລັກຂອງເພິ່ນເດີ. ໂອເຄ ໂອເຄ. ຂໍເອົາເດີ. Yeah. ໂອເຄ ໂອເຄ ເຢ. ໂອເຄ ເຢ. ໂອ້ ໂດຍ ໂອເຄ ໂອເຄ ໂດຍ ໂດຍ ກິນເລີຍ. ກິນ ກິນ ໂດຍ ກິນເລີຍ. ຈ້າ ຈ້າ. ອໍ ລາວກໍຮູ້ຈັກ ຮູ້ຈັກ ຄວາມໝາຍວ່າໂອເຄນີ້ວ່າຂອບໃຈ. ຄັນນ້ອງບອກໃຫ້ລາວຂອບໃຈ ລາວກໍຂອບໃຈຢູ່. ອໍ ໂດຍໆ ເອົາ ໂອເຄ ສາມີແຕ່ວ່າອ້າຍໄປວຽກໄປງານຕໍ່ກັນເດີ ບັດນີ້ເດີ. ໂດຍ ສູ້ໆເດີນ້ອງເດີ. ໂດຍ. ຄັນມີຂ່າວດີແນວໃດ ດຽວອ້າຍຊິມາແຈ້ງໃຫ້ຮັບຮູ້ເພີ່ມເຕີມເນາະ. ໂດຍ. ໂດຍ ຈັ່ງໃດກໍສູ້ໆເນາະ. ໂດຍ. ໄປ ສະບາຍດີເດີ. ໂດຍ. ຂໍໄມແດ່. ສະບາຍດີ. ໂດຍ ສູ້ໆນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ. ໄປພີ່ນ້ອງ.